ສະບາຍດີ ມື້ນີ້ຂ້ອຍກໍຈະພາມາຮູ້ຈັກຮ້ານເຈ້ສອນ ຮ້ານເຂົ້າປຽກແຊບເນາະ ຢູ່ບ້ານດົງປະລານເນາະ ແຂວງນະຄອນຫຼວງວຽງຈັນເນາະ. ມື້ນີ້ຂ້ອຍກໍໄດ້ສັ່ງເພິ່ນເນາະ ຖົງໃຫຍ່ຖົງພິເສດເນາະ. ຕໍ່ເພິ່ນກໍມີຫຼາຍແນວເນາະ ກໍມີຕີນຈອກ ຮວງຄອກ ຮວງໄຂ່ ແລ້ວກໍໝູກອບໄກ່ເນາະ. ຂ້ອຍກໍໄດ້ສັ່ງເພິ່ນພິເສດເລີຍວ່າຖົງໃຫຍ່ເລີຍ ເຈ້ເອົາແບບຈຸກໆໂລດ. ເພິ່ນແມ່ຄ້າເພິ່ນກໍໃຈດີ ຕັກໃຫ້ຫຼາຍອີ່ຫຼີເດ້. ເພິ່ນກໍຕັກນ້ຳຊຸບໃຫ້ ແລ້ວກໍຕັກຕ່ອນໃຫ້ຈຸກໆເລີຍ ເພິ່ນໃຫ້ຂ້ອຍພິເສດເລີຍວ່າຊັ້ນເດ້. ຖືວ່າລູກຄ້າປະຈຳເດ້ ເພິ່ນຕັກມາຫຼາຍນະ ຕາມໃຈເພິ່ນໂລດແຫຼະ. ຂ້ອຍກໍໄດ້ມາປຸບ ຂ້ອຍກໍບໍ່ໄດ້ຍາກນະ ຄ້າງໝໍ້ຮ້ອນໆ ແລ້ວກໍຖອກນ້ຳຊຸບລົງໄປ ແລ້ວກໍໃສ່ຕ່ອນ ແລ້ວກໍຈາກນັ້ນກໍໃສ່ເສັ້ນເນາະ ຄົນໂຄເລໂຄເລ ບາດນີ້ ແລ້ວກໍໃສ່ໝາກພອກໝາກເຜັດ ຄົນ ແລ້ວກໍປຸງຕາມໃຈແລ້ວບາດນີ້. ແລ້ວຂ້ອຍກໍຕັກເສັ້ນ ຕັກຕ່ອນ ຕັກນ້ຳຊອກນ້ຳຊຸບໃສ່ຖ້ວຍ ແລ້ວຄົນໂຄໂລໂຄເລ ແລ້ວກໍຈາກນັ້ນກໍຈວດໆແລ້ວບາດນີ້ ກິນສົດແກງຮ້ອນໆ ເຂົ້າປຽກແຊບໆ ບາດນີ້ກັດໝາກເຜັດໃສ່ ແຕ່ວ່າສຸດແລ້ວ ໝາກເຜັດໃສ່ເຂົ້າປີ ແຕ່ວ່າສົດແກງຮ້ອນໆ ເຂົ້າປຽກ ຖືວ່າສຸດຍອດເລີຍ. ຈວດໆນຳກັນທຸກໆຄົນເດີ.